ມາເບິ່ງພາບບັນຍາກາດງານບຸນມະໂຫລານການສະແດງລະຄອນໄວໜຸ່ມອາຊຽນ ໂດຍການຮ່ວມມືລະຫວ່າງວິທະຍາໄລສິລະປະແຫ່ງຊາດ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ບໍລິສັດເຂົ້າໜຽວການສະແດງ ແລະ ໂຮງລະຄອນ, ເຊິ່ງໄດ້ຈັດຂຶ້ນຢູ່ທີ່ວິທະຍາໄລສິລະປະ ວິທະຍາໄລແຫ່ງຊາດ. ການຈັດງານໃນຄັ້ງນີ້ເພື່ອເປັນການຈັດຕັ້ງຜັນຂະຫຍາຍນະໂຍບາຍການຕ່າງປະເທດຂອງພັກ ແລະ ລັດຖະບານ, ກໍຄືແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວຂອງກະຊວງວັດທະນະທຳ ແລະ ການທ່ອງທ່ຽວໄດ້ວາງອອກ, ທັງເປັນການສືບຕໍ່ພົວພັນຮ່ວມມືກັບບັນດາປະເທດໃນຂົງເຂດພາກພື້ນ ແລະ ສາກົນ ເພື່ອການແລກປ່ຽນ ແລະ ຮຽນຮູ້ເຕັກໂນໂລຊີວິທະຍາສາດທີ່ທັນສະໄໝ ແລະ ການຮຽນການສອນເພື່ອພັດທະນາຂົງເຂດສິລະປະການສະແດງຂອງລາວເຮົາໃຫ້ນັບມື້ນັບພັດທະນາທຽບເທົ່າສາກົນ. ເປັນການຈັດຕັ້ງຜັນຂະຫຍາຍສົ່ງເສີມວຽກງານການຮຽນການສອນທາງດ້ານການສະແດງລະຄອນເວທີ ເພື່ອເຮັດໃຫ້ນັກຮຽນນັກສຶກສາໄດ້ຮັບຮູ້ບົດຮຽນອັນໃໝ່, ການສ້າງສັນຂອງບົດລະຄອນ, ເຮັດໃຫ້ໄວໜຸ່ມຫ່າງໄກຈາກສິ່ງເສບຕິດ, ໄດ້ຮັບຮູ້ເຖິງຄວາມຫຼາກຫຼາຍຂອງສິດທິເດັກ, ສິດທິມະນຸດ ແລະ ນັກສຶກສາກໍຈະໄດ້ຮຽນຮູ້ວິທີການຂຽນບົດລະຄອນເລື່ອງສັ້ນ, ເລື່ອງຍາວ, ຮູ້ນຳໃຊ້ແສງ, ສີ, ສຽງ, ດົນຕີປະກອບໃນບົດລະຄອນ ແລະ ອື່ນໆອີກຫຼວງຫຼາຍ. ນັກຮຽນ, ນັກສຶກສາໄວໜຸ່ມລາວ ແລະ ຄູອາຈານໄດ້ຮຽນຮູ້ບົດຮຽນ ແລະ ປະສົບການໃນການສະແດງ ໂດຍການແລກປ່ຽນກັບບັນດາປະເທດອາຊຽນ ແລະ ພາກພື້ນ ເພື່ອນຳໄປຖອດຖອນບົດຮຽນ ແລະ ປັບປຸງວຽກງານການຮຽນການສອນຢ່າງບໍ່ຢຸດຢັ້ງ, ຮຽນຮູ້ໃນການເຮັດວຽກເປັນທີມເພື່ອພັດທະນາຕົນເອງ, ເສີມສ້າງທັກສະດ້ານການສະແດງ, ຄວາມຮັບຮູ້ເຂົ້າໃຈຂອງການສະແດງລະຄອນເວທີໃຫ້ມີຫຼາຍຮູບຫຼາຍສີຍິ່ງຂຶ້ນ. ເປັນກິດຈະກຳທີ່ໜ້າສົນໃຈຫຼາຍ, ເຮົາໄດ້ເອັນຈອຍໄປກັບມັນພ້ອມ. ໂດຍ ທຸກທີມເລີຍ, ມ່ວນແຮງ. ໂດຍ ມາຮ່ວມຮັບຊົມແລ້ວບັນຍາກາດເປັນຈັ່ງໃດ? ມ່ວນ, ຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກໍມ່ວນຫຼາຍ. ເລີຍວ່າບັນຍາກາດພາຍໃນງານກໍເຕັມໄປດ້ວຍຄວາມຄຶກຄື້ນ ແລະ ນ້ອງເອງກໍຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍທີ່ໄດ້ເປັນສ່ວນໜຶ່ງໃນງານໃນມື້ນີ້ ກໍຄືວ່າຈະເປັນມີການສະແດງດົນຕີພື້ນເມືອງລາວເນາະ ແລະ ກໍຜູ້ເຂົ້າຮ່ວມ ຫຼືວ່າແຂກທີ່ວ່າມາເຂົ້າຮ່ວມງານຫຼາຍຄົນກໍມ່ວນຊື່ນໄປກັບງານ ເພາະກໍອາດຈະມີຟ້ອນ ອາດຈະມີເຕັ້ນ ມີ ເຂົາເອີ້ນວ່າມີປະກອບສ່ວນເຂົ້າໄປໃນງານຢ່າງມີສີສັນ ແລະ ກໍມ່ວນຊື່ນໄປໃນບັນຍາກາດດຽວກັນເລີຍ. ເປັນງານກິດຈະກຳທີ່ສະແດງວັດທະນະທຳຂອງແຕ່ລະປະເທດໂຕເອງ, ແມ່ນເປັນການສະແດງລະຄອນເວທີໃຫ້ກັບແຕ່ລະປະເທດໄດ້ແລກປ່ຽນກັນ, ຖືວ່າເປັນງານທີ່ດີຫຼາຍ. ທຸກຄົນໃຫ້ຄວາມສົນໃຈຫຼາຍເລີຍເນາະ, ໂດຍສະເພາະເນາະ ບັນດາປະເທດອາຊຽນ ເຂົາເຈົ້າເປັນຄັ້ງທຳອິດເນາະ ທີ່ເຂົາເຈົ້າມາປະເທດລາວເຮົາ, ເຂົາເຈົ້າກໍຕື່ນຕາຕື່ນໃຈລົງຍົນມາ ແລ້ວເຂົາເຈົ້າກໍດີໃຈເນາະວ່າເຮົາຖືກການຕ້ອນຮັບໂດຍດີ, ເຂົາເຈົ້າກໍສະບາຍດີ ຮອຍຍິ້ມສະບາຍດີເຮົາເນາະ ສາມາດຕ້ອນຮັບທຸກຄົນໃນບັນດາອາຊຽນໄດ້ເລີຍ, ເຂົາເຈົ້າຮູ້ສຶກເປັນກຽດ ແລະ ເຮົາກໍຮູ້ສຶກເປັນກຽດເຊັ່ນດຽວກັນທີ່ໄດ້ຈັດງານຄັ້ງທຳອິດເນາະ ຂອງບຸນມະໂຫລານໂຕນີ້. ການຈັດງານໃນຄັ້ງນີ້ມີນັກສະແດງເຂົ້າຮ່ວມຈຳນວນ 30 ທີມຈາກປະເທດອາຊຽນ, ປະເທດຍີ່ປຸ່ນ, ເນປານ ແລະ ສີລັງກາ ຈຳນວນຫຼາຍກວ່າ 150 ຄົນ. ນອກນີ້ຍັງມີບັນດານັກສະແດງໜຸ່ມ, ນັກຮຽນ, ນັກສຶກສາ, ຄູອາຈານ ຈາກວິທະຍາໄລສິລະປະແຫ່ງຊາດ ແລະ ທີມເຂົ້າໜຽວ, ທີມຝັ່ງລາວ, ທີມດົງໂດກ, ສູນສຸຈິປຸລິເຂົ້າຮ່ວມ. ລາຍການສະແດງປະກອບມີການສະແດງດົນຕີພື້ນບ້ານ, ການສະແດງເສບສົດວົງອໍເກສຕາ, ການສະແດງເຕັ້ນຮ່ວມສະໄໝ.